ເຫັນບໍ່ເຫັນ. ໄດ້ຜົມເທົ່າໃດ? ຖາມອ້າຍຕິນະ. ບໍ່ ເຈົ້າ ຜົມເຈົ້າບໍ່ໄດ້ລ້ານນະ ໂອເຄບໍ່? ເນາະ ຫ້າ ສີ່ ສາມ ສອງ ໜຶ່ງ. ສະບາຍດີພີ່ນ້ອງ ມື້ນີ້ແມ່ນ ສະບາຍດີ ຄະນະອຸບລຸມ Channel ມື້ນີ້ມາຢ້ຽມອາຈານສີ ມື້ນີ້ ຈາກຄລິບກ່ອນໆ ຄືຄລິບເຮັດອັນນະ ໄກ່ອົບເຟືອງ ຫາກະໄດ້ພໍ້ກັນມື້ນີ້ ເພິ່ນເລີຍມາຢ້ຽມມາຢາມເພິ່ນມື້ນີ້ ເພິ່ນເລີຍອັນ ພາເຮັດກະດູກຂ້າງສູ່ກິນ ແລ້ວກະຕຳເຂົ້າປຸ້ນສູ່ກິນມື້ນີ້. ເປັນໃດອາຈານມື້ນີ້ ບໍ່ເຫັນກັນດົນ? ບໍ່ເຫັນກັນດົນ ກະຈັດໄປເລີຍເນາະ. ຄັກເນາະນີ້ເນາະ. ມີທັງປີ້ງກະດູກຂ້າງ ເຂົາຂ້າງົວໃໝ່ໆນະ ນີ້ນະ ຂ້າງົວໃໝ່ໆ ອັນນີ້ເຮົາປີ້ງສຸກແລ້ວເນາະ. ປີ້ງສຸກນີ້ ມີກຽມຄຽງ ຄຽງພ້ອມ ເພື່ອການຊອຍ ນີ້ແຈ່ວນະ ບໍ່ປະບໍ່ໄດ້ແຈ່ວນີ້ ນີ້ໝົດລະ. ຕໍ່ມາແມ່ນເຂົ້າ ຕຳເຂົ້າປຸ້ນ ຕຳເຂົ້າປຸ້ນນະ ມີຂຽບໝູ ມີໝາກແຕງ ມີຜັກຫຼາຍໆຜັກນະ ຜັກບົວລະພາ ສະຫຼັດ ເຫັນແລ້ວນ້ຳລາຍໄຫຼພີ່ນ້ອງ. ມີສະຫຼັດແດ່ ບົວລະພາແດ່ເນາະ. ນີ້ ເອົາ ບັດນີ້ເພື່ອບໍ່ຊັກຊ້າເສຍເວລາ ເຮົາພາກັນກິນ ເພື່ອໃຫ້ທາງຜູ້ຊົມສະອອນເນາະ ຫຼືວ່າໄດ້ກິນພ້ອມ. ເອົາ ເລີ່ມເລີຍ ໜູ ເປັນຈັ່ງໃດອ້າຍຕຳ? ເອົາ ສົດເບິ່ງກ່ອນເນາະ ກິນແບບສົດມັນຈັ່ງຄັກເນາະ. ສົດເອົາຄັກໆ ມື້ນີ້ກໍບັນຍາກາດໂຄດດີເດີ ຢູ່ຕາມຮົ່ມກົກກະເດົາ. ແນມໄປທາງຫຼັງກໍຈະເຫັນຕະກ້າເນາະ ພວມຂຶ້ນໃໝ່ ເພິ່ນກຳລັງຫວ່ານກ້າ ແຕ່ວ່າດຽວນີ້ກໍອຸກໃຈຢູ່ ຝົນບໍ່ລົງມາດຽວນີ້ ມາສຸຍຸບແລ້ວເນາະ. ຍຸບເລີຍ. ຕາຍ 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 ມື້ນີ້ ຫຼືວ່າເປັນນຳກິນ ຢາກເຂົ້າແຮງເນາະ ເຂົ້າສວຍ. ເອົາມືເລີຍ ຂໍອະນຸຍາດເອົາມືເດີພີ່ນ້ອງ. ນີ້ຂຽບໝູ ບໍ່ຖະໜັດປານໃດ ໃສ່ບ່ວງ ໃສ່ມື. ຄັກເນາະ. ດູຂ້າງ ດູຂ້າງ ຊອຍສົດໆໃຫ້ເບິ່ງເລີຍເດີນີ້ເດີ ປີ້ງ. ນ້ຳລູກດຽວພີ່ນ້ອງ ນ້ຳ ຄຸຍແຈ່ວ. ສີມືບໍ່ຕົກຢ່າງທີ່ຍອດ ກິນແລ້ວຈົນເລຍມືພີ່ນ້ອງເອີຍ. ເສຍດາຍເນາະ ສະຫຼັດບໍ່ໃຫຍ່ ກໍສະຫຼັດໃຫຍ່ໆ ປາດໂທ້ ຄັກເລີຍ. ລົງແລ້ວເນາະ ເອົາຂຽບໝູມາຈ້ຳແຈ່ວເປ້ຍ ເອົາ ກິນໄປເລີຍ ລອງຂອງແປກ. ເອົາ ເບິ່ງ ໂອ້ ເບິ່ງນີ້ ປີ້ງແບບ ສີມືຈັນຊີ. ມື້ນີ້ປາສະຈາກເຂົ້າໜຽວ ມື້ນີ້ອອກມາທາງສວຍ. ຈັບຈູດເນາະ ມື້ເນາະ. ຈັບຈູດອາຈານຄືເກົ່າມື້ນີ້ກໍໄດ້ ບໍ່ໄດ້ບອກເພິ່ນເລີຍ ມາເລີຍນະ. ມາ ມາ ຄັນໃຜຖ້າຍັງບໍ່ທັນກິນເຂົ້າທ່ຽງ ມາຊົມເດີ. ກິນເຂົ້າທ່ຽງສວຍໆ. ໃສ່ມືລ້ວນໆເລີຍ. ເຂົ້າປຸ້ນເນາະ ສົດເຢັນ. ບໍ່ເຄີຍຜິດຫວັງນະ ມາຫາອາຈານສີນະ ຢາກກິນຫຍັງເພິ່ນຈັດໃຫ້ໝົດ. ແມງອັນນີ້ກໍຍາດກິນແລ້ວເນາະ ຝູງບິນຕ່ຳ. ລູກຂາງົວສົດໆນີ້ນະ ໄດ້ມານຳເຂົາຂາຫວ່າງ 10 ໂມງນີ້ເນາະ. ຄວາມຄິດກໍຄິດຢາກຢູ່ ເຮັດຈຸຊອຍດິບໆ ແຕ່ວ່າປັດຈຸບັນນີ້ງົວມັນກໍເປັນພະຍາດເນາະ ເຮົາເລີຍບໍ່ກ້າກິນດິບ ເລີຍຊື້ດູກຂາງມາປີ້ງເອົາ. ເອົາຈັກບາດເບິ່ງ ຄືຄັກແທ້ ເຫັນນ້ອງຊາຍກິນສົດຄືຄັກແທ້. ໄຂ່ເມືອງຄັກ. ກິນໝູກອບໆ. ວ້າຍ ມີແບ້ຮອດ ແບ້ຮອດທາງຫຼັງ. ມື້ໜ້ານີ້ເມນູແບ້ ມື້ໜ້ານີ້ເນາະ. ເອົາ ເມນູນະບໍ່? ໂອ້ ກະປິດແບ້ວະ. ກະປິດອົບແບ້ນີ້ບໍ່ໄດ້ເນາະ ກະປິດບໍ່ໃຫຍ່. ແບ້ອົບໂອ່ງບໍ່? ມື້ໜ້າຈັ່ງຊິສັນຫາອາຫານຄັກໆມາເຮັດນີ້. ແຕ່ມື້ນີ້ນີ້ ປີ້ງດູກຂາງກັບຕຳເຂົ້າປຸ້ນນີ້ ຄືຊິຍັງບໍ່ມີໃຜເຮັດເລີຍ ເຮັດເລີຍ. ເຮັດແລ້ວ ເຮັດຫຼາຍແລ້ວ. ຈະເຫັນແຕ່ເປັນປີ້ງເຄື່ອງໃນ ຊອຍເຄື່ອງໃນຈຸ. ມາໂທ້ ພີ່ນ້ອງ ຊອຍຄັກໆຕອນເນາະ. ສີຫຍາບໆແດ່ໜ້ອຍໜຶ່ງ. ເບິ່ງ ກັດເບິ່ງດູໝາກແຕງນີ້. ກິນພ້ອມ ຖິ້ມພ້ອມ. ບັນຍາກາດກໍໂຄດດີ ລົມພັດວີໆ ນັ່ງໃນຮົ່ມກົກຜັກກະເດົາ. ເຢັນເນາະ ເຢັນຄັກ. ຄັກເລີຍ. ໂອ້ຍ ຮ້ອນແລ້ວບາດນີ້. ອອກອາການເຜັດແລ້ວ. ກິນເຜັດບໍ່ໄດ້ບໍ່ຈັນ? ດົນກິນເທື່ອໜຶ່ງ. ນີ້ ສົດໆໆ. ໂອ້ຍ ເບິ່ງບາດກໍຈັກບາດຈັນ ມັນຄືຫຍັງ. ເປັນຄຳທີ່ໃຫຍ່ໆ. ຕົວດິນ ຕົວດິນກວາດ. ຫ່າງຫາຍໄປນີ້ດົນເຕີບບໍ່ຈານເຮົາ? 2 ປີພຸ້ນເນາະ. ວ້າ 2 ປີພຸ້ນເນາະ. ບໍ່ໄດ້ພໍ້ກັນຕັ້ງ 2 ປີພຸ້ນເດ້ພີ່ນ້ອງເອີຍ. ຫາກໍໄດ້ມາພໍ້ກັນ. ເດືອນ 1 2020 ປີແລ້ວນີ້ ປີກວ່າໆລະ. ປີກວ່າໆລະເນາະ. ໂອ້ ເຜັດແລ້ວແມ່ ຂໍອະນຸຍາດກິນນ້ຳແລ້ວບັດນີ້ ບໍ່ລອດແລ້ວ. ນີ້ໃຫ້ນ້ອງຊາຍກ່ອນ ເບິ່ງນ້ອງຊາຍກໍຄືຫູຫາຫູຫາຢູ່. ຈັດກັນ. ແກ້ນ້ຳບາດ. ແປກເດີເບິ່ງນີ້. ດອັນນັ້ນແລ້ວ. ຍອດນຳເນາະ ສຸດຍອດວ່ະ. ມື້ໜ້າເຮົາເຮັດ ມື້ໜ້າວ່າຊິເຮັດປີ້ນເປັດເປັນໂຕ ມື້ໜ້າ ຄລິບຕໍ່ໄປ ເຮົາຈະເຮັດປີ້ນເປັດເປັນໂຕ. ໂອ້ຍ ຜົມນີ້ກໍໄດ້ເນາະ ຍຸງແລ້ວບາດນີ້. ເອົາ ບາດນີ້ ປີ້ນເປັດກັບກັດໝາກແຕງໃສ່. ບໍ່ມີຫຍັງເຮັດພີ່ນ້ອງເອີຍ ໂຄວິດ ຢ້ຽມອາຈານເພິ່ນນີ້ແຫຼະ ມາຫາກິນເພິ່ນນີ້ແຫຼະ ເງິນກໍບໍ່ມີແດ່ ກໍມາຫາພານເພິ່ນນີ້ແຫຼະ. ເພິ່ນລ້ຽງສັດຫຼາຍ ຢູ່ໄຮ່ຢູ່ນາເພິ່ນນະ ຢາກກິນຫຍັງຊີ້ເອົາໂລດພີ່ນ້ອງເອີຍ. ມາມື້ນີ້ເພິ່ນກໍລົ້ມງົວໂລດໃດ໋ ລົ້ມງົວເອົາແຕ່ກະດູກຂ້າງນະພີ່ນ້ອງ. ເພິ່ນລົ້ມເນາະ ຂ້າງໜ້ານີ້ເພິ່ນລົ້ມ ບໍ່ໄດ້ຫຍັງເລີຍ ໄດ້ແຕ່ກະດູກຂ້າງ. ໝົດເນາະ ຖືວ່າສຸດຍອດເລີຍ ສີມືນີ້ເດ້ ບໍ່ໄດ້ຕົກຈັກດີ້. ຊ່ວງນີ້ກໍເປັນຊ່ວງລະດູການຝັງ ແຕ່ຄລິບຕໍ່ໄປນີ້ ເຮົາຊິພາໄປເຮັດຢູ່ສວນເນາະ ມັນຊິມີໜອງສາ ມີເຄື່ອງປູກຫຍັງຕ່າງໆ ແຕ່ວ່າເຮົາຖ້າໃຫ້ເຄື່ອງປູກເຮົາມັນຂຽວຂະຈີງາມໆ ເຮົາເອົາວິວງາມໆ ໜອງສາ ແຄມໜອງ ປູກໝາກແຕງ ໝາກໂມ ໝາກຖົ່ວ ໃຫ້ມັນຂຶ້ນຄ້າງຂຶ້ນອັນນັ້ນຄັກໆ ເຮົາຈະໄປເຮັດອີກບາດໜຶ່ງ. ມື້ນີ້ເພິ່ນເຮັດງົວເຜົາແລ້ວ ດຽວກໍຕ້ອງໄດ້ກິນສຸກ ເຮົາລະໄປບໍ່ທັນໝູ່ ໄປບໍ່ທັນເລີຍ ໄດ້ແຕ່ກະດູກຂ້າງມັນ. ເອົາ ກະດູກຂ້າງກໍເອົາແລ້ວວະ ນ້ອງຊາຍມາລຽບ. ໂອ້ຍ ນີ້ ມາຢ້ຽມ ເພິ່ນມາລຽບ ມາຢ້ຽມ. ນີ້ ເອົາ ປາດ ໂອ້ຍ ຈິງມັນຈະຄັກ ນີ້ ບາດນີ້. ເຮັດຈາກຕຳກະປຸ້ນແລ້ວກໍມາຄຸຍໂຕນີ້ຕໍ່ບາດ. ນີ້ນະ ຄັນຢາກໃຫ້ເຮັດກິນອາຫານຫຍັງປະເພດໃດແມ່ນໃຫ້ຄອມເມັນມາໃຕ້ໂພສໄດ້ເນາະ ໃຕ້ຄລິບ ເປັນກຳລັງໃຈໃຫ້ແກ່ນ້ອງຊາຍ Channel. ເຈີກັນຄລິບນີ້ເດີພີ່ນ້ອງເດີ ເຈີກັນຄລິບໜ້າ ຢ່າລືມກົດ Subscribe ກົດໄລ ກົດແຊ ກົດກະດິ່ງໃຫ້ເດີ ກິ້ງໆໆໆ ບາຍ.